ສະບາຍດີ, ມື້ນີ້ທີມງານຊັບທະວີຂອງພວກເຮົາຈະມາເຮັດກິດຈະກຳຖາມຕອບເພື່ອແຈກຂອງລາງວັນເປັນຖົງຜ້າຊັບທະວີ. ເຊິ່ງເປັນຈັ່ງໃດນັ້ນ ເຮົາໄປສຳຫຼວດກັນເລີຍວ່າຈະມີຄົນຮູ້ຈັກຊັບທະວີຫຼາຍໜ້ອຍສ່ຳໃດ. ໄປກັນເລີຍ. ສະບາຍດີ, ອ້າຍຂໍຖາມແດ່, ອ້າຍຮູ້ຈັກສະຖາບັນການເງິນຊັບທະວີບໍ່? ບໍ່ ຍັງບໍ່. ພວກເຮົາມາຈາກສະຖາບັນການເງິນຊັບທະວີເດີ້. ໂດຍ ຂອບໃຈຫຼາຍ ໆ. ສະບາຍດີແມ່, ເຮົາຂໍສອບຖາມແດ່, ແມ່ຮູ້ຈັກສະຖາບັນການເງິນຊັບທະວີບໍ່? ໂອ້ ຮູ້ຈັກລູກ. ໂດຍ ຖາມ ພວກເຮົາໃຫ້ບໍລິການກ່ຽວກັບຫຍັງລະຫວ່າງຂາຍລົດ, ຂາຍສິນເຊື່ອ, ຂາຍຍົນ? ຮູ້ຈັກກ່ຽວກັບຂາຍສິນເຊື່ອລູກ. ໂດຍ ເປັນຄຳຖາມທີ່ຖືກຕ້ອງແນ່, ເຮົາຂໍຂອບຄຸນ. ສະບາຍດີ. ສະບາຍດີ. ໂດຍ ເຮົາຂໍສອບຖາມແດ່ ຮູ້ຈັກສະຖາບັນການເງິນຊັບທະວີບໍ່? ຮູ້ຈັກ. ໂດຍ ເຮົາມາຈາກສະຖາບັນການເງິນຊັບທະວີເດີ້. ໂດຍ ເຮົາມີຖົງຜ້າມາແຈກໃຫ້. ໂອເຄ ຂອບໃຈ. ແລະ ເຮົາມາສຳພາດແມ່ຄົນງາມກັນເລີຍວ່າຈະຮູ້ຈັກສະຖາບັນການເງິນຊັບທະວີຂອງພວກເຮົາບໍ່? ໂດຍ ແມ່ ເຮົາຂໍສອບຖາມແດ່ ແມ່ຮູ້ຈັກສະຖາບັນການເງິນຊັບທະວີຂອງພວກເຮົາບໍ່? ຮູ້. ໂດຍ ຖ້າແມ່ຮູ້ ສະຖາບັນການເງິນຂອງພວກເຮົາຕັ້ງຢູ່ໃສ ລະຫວ່າງບ້ານໜອງແຕ່ງ, ໜອງບອນ ແລະ ສີໄຄທົ່ງ? ຮູ້ ສາຂາຢູ່ສີໄຄ, ສີໄຄທົ່ງ ຂ້າງຕະຫຼາດສີໄຄ. ໂດຍ ເປັນຄຳຖາມທີ່ຖືກຕ້ອງແມ່, ຂອບໃຈເດີ້. ເຮົາມີຂອງຂວັນມາໃຫ້ແມ່ເປັນຖົງຜ້າ. ໂດຍ ຂອບໃຈ. ສະບາຍດີ. ເອື້ອຍ ນ້ອງຂໍຖາມແດ່ ເອື້ອຍຮູ້ຈັກຊັບທະວີຂອງພວກເຮົາບໍ່? ບໍ່ຮູ້. ໂດຍ ເຮົາມາຈາກສະຖາບັນການເງິນຊັບທະວີເດີ້. ໂດຍ ມື້ນີ້ຮ້ານເອື້ອຍໄດ້ຂາຍດີບໍ່? ໂດຍ ພໍໄດ້ຂາຍດີຢູ່ຫັ້ນນະ. ໂດຍ ຮ້ານຂອງເອື້ອຍຊື່ຫຍັງ? ຮ້ານຂອງເອື້ອຍແມ່ນເປັນຕົວແທນຈາກເມືອງເຊໂປນ ແຂວງສະຫວັນນະເຂດ, ເປັນສິນຄ້າຫັດຖະກຳກຸ່ມຕ່ຳແພລາຍເຜົ່າຜູ້ໄທ ຈາກເມືອງເຊໂປນ, ສິນຄ້າໜຶ່ງໂມງໜຶ່ງຜະລິດຕະພັນໂອດອບແຫ່ງຊາດ. ເຈົ້າ. ໂດຍ ເອື້ອຍຂອບໃຈຫຼາຍໆເດີ້. ຂອບໃຈເດີ້.